ສະບາຍດີເນາະ, ມື້ນີ້ຈະມາໄລຟ໌ສົດເນາະ ສອນກ່ຽວກັບການຜັນເນາະ, ການຜັນໃນຮູບແບບກາລະປັດຈຸບັນເນາະ, ອະດີດ ແລ້ວກະອະນາຄົດ. ດຽວຮອດ 9 ໂມງເຊົ້າ ແລ້ວກະຊິເລີ່ມສອນໄປເນາະ. ຜັນໃນຮູບແບບ ອາໂຍ ອໍໂຍ ແຮໂຍ ແລ້ວກະ ອັດຊໍໂຍ ອອດຊໍໂຍ ແຮັດຊໍໂຍ ແລ້ວກະອະນາຄົດຈະເປັນ ອືກອຍໂຍ. ໜູວືເວົ້າວ່າ ອັນຍອງອາເຊໂຍເນາະ, ສະບາຍດີເນາະ, ອັນຍອງອາເຊໂຍ. ໃຜເຂົ້າມາແລ້ວ ຂໍຄົນລະແຊແດ່ເນາະ ເພື່ອຊວນໝູ່ມາຝຶກຜັນເນາະ, ຄຳສັບພາສາເກົາຫຼີຜັນໃນສາມກາລະເນາະ. ໂອເຄ ຮອດໂມງແລ້ວເນາະ, ພໍດີ 9 ໂມງເຊົ້າເນາະ, ຊິເລີ່ມສອນໄປແລ້ວເນາະ. ມາເບິ່ງຄຳທຳອິດແຕ່ລະຄົນ. ຄຳວ່າ ຊາງຶລໂພດາ ຜັນໄປເປັນປັດຈຸບັນ ຜັນເປັນຫຍັງ? ແຕ່ລະຄົນຄອມເມັນມາເນາະ ຜູ້ທີ່ເຂົ້າມາ. ກໍເວົ້າວ່າເລີ່ມ ອາຈານຄິມ ເລີ່ມແລ້ວເນາະ. ຄອມເມັນກັນມາເນາະ, ຜັນຮູບແບບປັດຈຸບັນເນາະ ອາໂຍ ອໍໂຍ ແຮໂຍ. ຫຼັກການແຕ່ລະຄົນຮູ້ໝົດແລ້ວແມ່ນບໍ່? ຫວັງວ່າແຕ່ລະຄົນຮູ້ໝົດແລ້ວເນາະ. ລອງຄອມເມັນມາເບິ່ງເນາະ, ປັດຈຸບັນຜັນແບບໃດເນາະ ຄຳນີ້ເນາະ ຊາງຶລໂພດາ. ປັດຈຸບັນຜັນແບບໃດ, ອະດີດຜັນແບບໃດ, ແລ້ວກະອະນາຄົດເນາະ ຜັນແບບໃດເນາະ. ຄອມເມັນມາ ຊາງຶລໂພດາ. ເຮົາສັງເກດວ່າຄຳວ່າໂພດາ ໂພດາ ເຮົາຕັດດາອອກແມ່ນບໍ່ ເວລາຜັນ ເວລາຜັນ ເຮົາຕັດດາອອກແລ້ວ ບາດນີ້ຄຳວ່າໂພ ມັນມີສະຫຼະໂອ, ສະຫຼະໂອ ເຮົາຕື່ມຫຍັງເຂົ້າມາແຕ່ລະຄົນ? ສະຫຼະໂອ ສະຫຼະໂອ ເຮົາຕ້ອງຕື່ມອາໂຍແມ່ນບໍ່? ດັ່ງນັ້ນ ໂພດາຜັນໄປເປັນ ຈະຜັນແຕ່ຄຳສຸດທ້າຍແມ່ນບໍ່? ແຄນບອກວ່າ ຊາງຶລພາໂຍ ມາຈາໂຍເນາະ ຊາງຶລພາໂຍ. ຊິຜັນແຕ່ຄຳສຸດທ້າຍໃຫ້ເນາະ. ໂພດາຈະຜັນໄປເປັນພາໂຍ. ອະດີດເດເປັນຫຍັງ? ອະດີດ ອະດີດເປັນຫຍັງ? ລາວືເວົ້າ ຊອນແຊງນິມ ຊອນແຊງນິມມີ ອັນຍອງອາເຊໂຍ ສະບາຍດີເນາະ. ອະດີດເປັນຫຍັງ? ປັດຈຸບັນເປັນພາໂຍ, ອະດີດເປັນ ຄອມເມັນມາແຕ່ລະຄົນ ຝຶກຜັນນຳກັນ. ຜັນຮູບແບບ ອັດຊໍໂຍ ອອດຊໍໂຍ ແຮັດຊໍໂຍເດ ຈະເປັນຫຍັງ? ອະດີດ. ອະດີດເປັນຫຍັງ? ເປັນຫຍັງແຄນ? ຄອມເມັນມາເນາະ. 15 ຄົນທີ່ມາເບິ່ງ ເປັນພັດຊໍໂຍ. ແຄນເວົ້າວ່າ ຊາງຶລພັດຊໍໂຍ ແຕ່ວ່າແຄນໜ້າຈະລືມສະຫຼະຫຍັງ? ລືມສະຫຼະໂອ. ລອງຂຽນມາໃໝ່ເບິ່ງ. ອະດີດຜັນເປັນຫຍັງ? ທົ່ງວ່າ ອັນຍອງອາເຊໂຍເນາະ ສະບາຍດີ ອັນຍອງອາເຊໂຍ. ອະດີດຕ້ອງເປັນພັດຊໍໂຍ ພັດຊໍໂຍ. ອະດີດເປັນພັດຊໍໂຍ. ອະນາຄົດເດ? ວ່າ 창을 봐. ໃນທີ່ນີ້ເຮົາຈະຜັນໃນຮູບແບບຄຳສຸພາບເນາະ, ເຮົາຈະຕື່ມຄຳວ່າ 요 ເຂົ້າມາເນາະ. ເຮົາຈະຜັນປັດຈຸບັນ, ອະດີດ ແລ້ວກໍອະນາຄົດເນາະ. ປັດຈຸບັນຄື 봐요 ເນາະ, 창을 봐요. ອະດີດ 창을 봤어요. ອະນາຄົດເດ ຈະເປັນຫຍັງ? ແຂນເວົ້າວ່າລືມ. ແມ່ນເນາະ, ແຂນເມື່ອກີ້ລືມພິມສະຫຼະໂອແມ່ນບໍ່? ລືມສະຫຼະໂອ, ເມື່ອກີ້ແຂນລືມ. ອະນາຄົດເປັນຫຍັງແຕ່ລະຄົນ? 20 ຄົນທີ່ເຂົ້າມາ, ອະນາຄົດເວລາຜັນຈະເປັນຫຍັງ? ເປັນຈາກ 보, 보다. ໃນເມື່ອມັນບໍ່ມີຕົວສະກົດ, ເຂົາຕື່ມຫຍັງ? ເຂົາຕື່ມຕົວ 리을 ເຂົ້າມາເນາະ, ຈາກ 보 ກາຍເປັນ 볼, 볼 거예요. ແມ່ນບໍ່? 볼 거예요. 보다 ເປັນ 봤어요 ໃນອະດີດເນາະ, ເປັນ 볼 거예요 ໃນອະນາຄົດ. ແບບນີ້ເນາະ, 보다 ຜັນໄປເປັນ 봐요 ໃນປັດຈຸບັນ, 봤어요 ໃນອະດີດ ແລ້ວກໍ 볼 거예요 ໃນອະນາຄົດ. ຄຳຕໍ່ມາເດ 일어나다. ປັດຈຸບັນ, ອະດີດ, ອະນາຄົດ ຈະຜັນເປັນຫຍັງ? ປັດຈຸບັນເປັນຫຍັງ? ອະດີດເປັນຫຍັງ? ອະນາຄົດເປັນຫຍັງ? 27 ຄົນທີ່ເຂົ້າມາ, ມື້ນີ້ເຮົາຈະມາຜັນເນາະ, ມາຝຶກຜັນໃນຮູບແບບກາລະປັດຈຸບັນ, ອະດີດ ແລ້ວກໍອະນາຄົດ. ຄອມເມັນກັນມາແຕ່ລະຄົນເນາະ. 일어나요, 일어나요. ນູວືບອກວ່າ 일어나요, ລາວື 일어나요. ອະດີດເດ? ເຮົາໄດ້ປັດຈຸບັນແລ້ວ, ອະດີດເດ? ອະດີດຈະເປັນຫຍັງ? 일어났어. ລາວືບອກວ່າ 일어났어요. ປ່ຽນຈາກສະຫຼະອາເປັນສະຫຼະໂອເນາະ, ລາວືເນາະ, ຕ້ອງເປັນ 일어났어요. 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 ລາວືປ່ຽນຈາກສະຫຼະອາເນາະ ເປັນສະຫຼະໂອ. ອະນາຄົດເດ ຈະເປັນຫຍັງ? ອະນາຄົດຈະເປັນຫຍັງ? ລາວືບອກວ່າຂຽນຜິດລືມ. ອະນາຄົດເດ ຈະເປັນຫຍັງ? ເປັນ ຄຳວ່າ 나 ບໍ່ມີຕົວສະກົດ ເຮົາຕື່ມຫຍັງ? ເຮົາຕື່ມໂຕ 리을, 리을 거예요. ເນາະ ຈະເປັນ 일어날 거예요. 일어나다 ຜັນໄປເປັນ 일어나요 ປັດຈຸບັນ, 일어났어요 ອະດີດ, 일어날 거예요 ອະນາຄົດ. 일어날 거예요. ໂອເຄ ຄຳຕໍ່ມາ ຄຳວ່ານອນເນາະ 자다. 자다 ຜັນໄປເປັນຫຍັງ? ປັດຈຸບັນຜັນໄປເປັນຫຍັງ? ອະດີດຜັນໄປເປັນຫຍັງ? ອະນາຄົດຜັນໄປເປັນຫຍັງ? ຄອມເມັນມາແຕ່ລະຄົນ. ຄອມເມັນມາ ຫຼືວ່າຍັງບໍ່ຖະໜັດພິມ ແປ້ນພິມອັງກິດ ເກົາຫຼີເທື່ອບໍ່ເນາະ? 누울자요, 나울자요, 캔자요. ເຮົາໄດ້ປັດຈຸບັນແລ້ວເນາະ 자요. ອະດີດເດຈະເປັນຫຍັງ? ອະດີດເປັນ ເປັນຫຍັງ? ອະດີດ ອະນາຄົດ. ແຄນເວົ້າວ່າ 잤어요. ຈັນຍາເວົ້າວ່າ 자요, 잤어요, 잘 거예요. ເກັ່ງຫຼາຍເນາະ. 나울잤어요, 통화자요. ຈັນຍາເນາະ 잤어요, 자요 ເປັນ 잤어요. ອະນາຄົດຈະເປັນ 잘 거예요. ເນາະ 자다 ຜັນໄປເປັນ 자요 ໃນປັດຈຸບັນເນາະ 잤어요 ອະດີດ 잘 거예요 ອະນາຄົດເນາະ. ຕໍ່ມາຄຳວ່າ 씻다. 씻다 ປັດຈຸບັນ ອະດີດ ອະນາຄົດ ຜັນກັນແບບໃດ? 씻다. ຜັນກັນແບບໃດ? 씻다. ປັດຈຸບັນຜັນໄປເປັນຫຍັງ? 씻다. ຄອມເມັນມາແຕ່ລະຄົນ ປັດຈຸບັນ ອະດີດ ອະນາຄົດ. ຖາວອນບໍ? ຖາວອນເວົ້າວ່າ 씻요, 씻요 ບໍ? 통화 씻어요. ຄຳຕອບຄືຫຍັງ? ຄື 씻어요 ເນາະ. 씻다 ຄຳວ່າ 씻 ມີສະຫຼະອີ ດັ່ງນັ້ນເຮົາຕື່ມ 어요 ເຂົ້າມາເນາະ ກາຍເປັນ 씻어요 ເນາະ. ບາດນີ້ອະດີດເດຈະເປັນຫຍັງ? ອະດີດຈະເປັນ ຈັນຍາເວົ້າວ່າ 씻어요, 씻었어요. 씻었어요 ແມ່ນແລ້ວເນາະ. ປັດຈຸບັນເຮົາຕື່ມ 어요 ເຂົ້າມາເນາະ, ອະດີດເຮົາຕື່ມ 었어요 ເຂົ້າມາເນາະ, ເຮົາຕື່ມ 었어요 ເຂົ້າມາ. ບາດນີ້ອະນາຄົດເດຈະເປັນຫຍັງ? ອະນາຄົດຈະເປັນຫຍັງບາດນີ້? ຄຳວ່າ 씻 ມັນມີຕົວສະກົດ, ເຮົາຈະຕື່ມຫຍັງເຂົ້າມາ? 씻 ມີຕົວສະກົດ, ເຮົາຕື່ມຫຍັງເຂົ້າມາ? ເຮົາຕື່ມ ເຮົາຕື່ມ 을 거예요 ເຂົ້າມາເນາະ, ກາຍເປັນ 씻을 거예요, 씻을 거예요 ເນາະ, 씻을 거예요. ຈັນຍາເນາະ 씻을 거예요. ສະແດງວ່າແຕ່ລະຄົນຍັງບໍ່ທັນຈື່ຫຼັກການເທື່ອບໍ? ຫຼັກການ ຊິເວົ້າຫຼັກການໜ້ອຍໜຶ່ງເນາະ, ຫຼັກການປັດຈຸບັນເນາະ, ການຜັນປັດຈຸບັນ. ປັດຈຸບັນ ອະດີດ ອະນາຄົດ. ປັດຈຸບັນເນາະ ແບ່ງອອກເປັນແມ່ນຫຍັງ? ຖ້າວ່າຄຳນັ້ນເນາະ ລົງທ້າຍດ້ວຍສະຫຼະ ອາ ກັບ ໂອ ອາ ກັບ ໂອ ແມ່ນໃຫ້ຕື່ມ ອາໂຍ ເຂົ້າມາເນາະ ແມ່ນໃຫ້ຕື່ມ ອາໂຍ. ແຕ່ຖ້າເປັນສະຫຼະອື່ນໆເນາະ ສະຫຼະອື່ນໆ ແມ່ນໃຫ້ຕື່ມ ໂອໂຍ. ແຕ່ຖ້າມັນລົງທ້າຍດ້ວຍ ຮາດະ ມັນຢູ່ຮູບແບບ ຮາດະ ຈະຜັນໄປເປັນ ແຮໂຍ. ອັນນີ້ຄືຫຼັກການຂອງປັດຈຸບັນເນາະ. ບາດນີ້ ອະດີດເດ ອະດີດຖ້າວ່າມັນເປັນ ອາ ອາ ກັບ ໂອ ແມ່ນໃຫ້ຕື່ມ ອັດສໍໂຍ. ອັນນີ້ສະຫຼຸບແບບຫຍໍ້ສັ້ນໆສຸດແລ້ວເນາະ. ສ່ວນສະຫຼະອື່ນໆ ແມ່ນໃຫ້ຕື່ມ ອອດສໍໂຍ. ແຕ່ຖ້າເປັນຮູບແບບ ຮາດະ ເດ ຮູບແບບ ຮາດະ ແມ່ນໃຫ້ຕື່ມ ມັນຈະຜັນໄປເປັນ ແຮັດສໍໂຍ ເນາະ. ອະນາຄົດເດ ຮູບແບບອະນາຄົດ ແຕ່ລະຄົນແຄປຈໍຫຼັກການໂຕນີ້ໄວ້ເລີຍເນາະ ຈຶ່ງຈະເຂົ້າໃຈວ່າມັນຜັນແບບໃດເນາະ. ອະນາຄົດກໍລະນີ ມັນມີຕົວສະກົດ ກໍລະນີຄຳນັ້ນມີຕົວສະກົດ ແມ່ນໃຫ້ຕື່ມ ອືກໍເຢໂຍ. ຖ້າວ່າລົງທ້າຍດ້ວຍສະຫຼະ ລົງທ້າຍດ້ວຍສະຫຼະ ແມ່ນໃຫ້ຕື່ມ ຕູຣີອຶນ ແລ້ວກໍເຢໂຍ ເນາະ. ແລະ ຖ້າຕົວສະກົດຂອງມັນເປັນ ຕູຣີອຶນ ໃຫ້ຕັດ ຣີອຶນອອກ ແລ້ວຕື່ມ ຖ້າເປັນ ຕູຣີອຶນ ແມ່ນໃຫ້ຕື່ມ ກໍເຢໂຍ ໃຫ້ຕື່ມ ຫຼັກການມັນສ່ຳນີ້ເນາະ ແຄປຈໍໄວ້ເລີຍເນາະ ຫຼັກການຂອງມັນເນາະ ສັ້ນໆສ່ຳນີ້. ອັນນີ້ເປັນຫຼັກການຂອງປັດຈຸບັນ, ໂຕນີ້ເປັນຫຼັກການຂອງອະດີດ, ໂຕນີ້ເປັນຫຼັກການຂອງອະນາຄົດ. ຈື່ແລ້ວເນາະ ຫຼັກການເນາະ. ຖ້າວ່າຈື່ແລ້ວ ເຮົາໄປແຄປຈໍໄວ້ເນາະ ແລ້ວເຮົາຈະໄປຕໍ່ເນາະ. ຈື່ຫຼັກການໂຕນີ້ເອົາໄວ້. ໄປຕໍ່ເນາະ. ບາດນີ້ລອງມາຜັນເບິ່ງ ຄຳວ່າ ຊີດະ ປັດຈຸບັນນີ້ເປັນຫຍັງ? ປັດຈຸບັນ ບໍ່ຂຽນຊະເນາະ ມັນຊິເສຍເວລາເນາະ. ປັດຈຸບັນເປັນຫຍັງ? ອະດີດເປັນຫຍັງ? ອະນາຄົດເປັນຫຍັງ? ຄຳວ່າ ຊີດະ ຄອມເມັນມາແຕ່ລະຄົນ. ຈັນຍາເວົ້າວ່າ ອາຈານສອນໄດ້ດີຫຼາຍ. ສອນຕາມທີ່ເຂົ້າໃຈເນາະ. ຂອບໃຈ. ຄອມເມັນມາ ປັດຈຸບັນເປັນຫຍັງ? ອະດີດເປັນຫຍັງ? ແລ້ວກໍອະນາຄົດເປັນຫຍັງ? ຊີດະ ຜັນໄປເປັນ ເຮົາສັງເກດເບິ່ງ ຊີ ຊີ ມັນ ໃຫ້ສັງເກດເບິ່ງສະຫຼະທ້າຍສຸດເນາະ. ທ້າຍສຸດມັນມີສະຫຼະຫຍັງ? ສະຫຼະອີ ແມ່ນບໍ່? ສະຫຼະອີ. ດັ່ງນັ້ນເຮົາຕື່ມຫຍັງເຂົ້າມາ? ຖ້າວ່າສະຫຼະອີ ເຮົາຕື່ມ ຕື່ມ ອໍໂຍ ເຂົ້າມາ ເນາະ. 쉬다 ຜັນໄປເປັນ 쉬어요. 쉬다 ຜັນໄປເປັນ 쉬어요. ບາດນີ້ອະດີດເດ? ອະດີດຈະເປັນຫຍັງ? 쉬. ເສັງຊົງເວົ້າວ່າ 쉬어요. ອຸດອນ ອຸບົນເນາະ ອຸບົນ ອຸບົນວ່າ 쉬어요. ບາດນີ້ອະດີດເດ ຈະເປັນຫຍັງ? 쉬 ຫຍັງ? ຈິດດາວັນ 쉬어요. ຈັນຍາເວົ້າວ່າ 쉬어요, 쉬었어요, 쉴 거예요. ຖືກຕ້ອງໝົດເລີຍເນາະ. ແມ່ນແລ້ວເນາະ 쉬어요 ອະດີດເຮົາຕ້ອງຕື່ມ 었어요 ເຂົ້າມາເນາະ 쉬었어요. ອະນາຄົດ ບາດນີ້ຄຳວ່າ 쉬 ມັນບໍ່ມີຕົວສະກົດ ດັ່ງນັ້ນເອົາ 리을 ມາເປັນຕົວສະກົດໃຫ້ມັນເນາະ 리을 거예요 ເນາະ. ດັ່ງນັ້ນ 쉬다 ຜັນໄປເປັນ 쉬어요 ໃນປັດຈຸບັນ 쉬었어요 ອະດີດ 쉴 거예요 ອະນາຄົດເນາະ. ປໍຈົວຢາບໍ ຖ້າອ່ານບໍ່ຜິດເນາະ ບອກວ່າ ສອນຫຼາຍໆເດີອາຈານ ດີຫຼາຍ. ຢາກສອນຫຼາຍຢູ່ເນາະ ຢາກສອນທຸກມື້ຢູ່ ແຕ່ເວົ້າເລື່ອງເວລາເນາະ ຖ້າມີເວລາກໍຊິສອນໃຫ້ເນາະ ເນື່ອງຈາກຊ່ວງນີ້ຂຶ້ນກັບເວລາເດ້ເນາະ. ໃຈກໍຢາກສອນທຸກມື້ແຫຼະເນາະ ຢາກໄລຟ໌ສົດສອນໃຫ້ທຸກມື້ເນາະ. ໂອເຄ ໄປຕໍ່ຄຳໃໝ່ເນາະ ຄຳວ່າ 마시다 커피를 마시다. 마시다 ຜັນໄປເປັນຫຍັງ? ປັດຈຸບັນ ອະດີດ ອະນາຄົດ. ປັດຈຸບັນ ອະດີດ ອະນາຄົດ 마시다. ຄອມເມັນມາ ປັດຈຸບັນ ອະດີດ ອະນາຄົດຂອງ 마시다 ຄຳວ່າດື່ມ 마시다. 마시다. ຈິດດາວັນວ່າ 마셔요. ທົ່ງວ່າ 마시어요. 마셔요. ເຮົາຕື່ມ 셔 ບໍ? ຊິສະເຫຼີຍຄຳຕອບໃຫ້ຈົນກວ່າຈະມີຄົນຕອບຖືກ ຈົນກວ່າຈະມີຄົນຕອບຖືກ ຈົນກວ່າຈະມີຕອບ ຈັນຍາເນາະ 커피를 마셔요. 엄청 잘해요. ຂອບໃຈ. 마시다 ຜັນໄປເປັນ 마셔요. ແຕ່ລະຄົນ ເປັນຫຍັງມັນຈຶ່ງໄປເປັນສະຫຼະ 요? ສອງສາມຄົນທີ່ຄອມເມັນກ່ອນໜ້ານີ້ເນາະ ຄອມເມັນໄປເປັນສະຫຼະ ອ ເນາະ 마셔 ບໍ່ແມ່ນ 셔 ເນາະ ຕ້ອງເປັນ 셔 ຕ້ອງເປັນສະຫຼະ 여 ແຕ່ລະຄົນ. ເປັນຫຍັງຈຶ່ງເປັນສະຫຼະ 여? ເນື່ອງຈາກວ່າມັນເປັນແບບນີ້ເນາະ ເວລາຜັນເນາະ. 마시다 ເຮົາຕັດ 다 ອອກແມ່ນບໍ່? ເຮົາຕື່ມ 어요 ເຂົ້າມາ. ສະຫຼະ ອ ສາມາດມາປະສົມສະຫຼະ 이 ໄດ້ ແຕ່ລະຄົນ. ສະຫຼະ ອ ໄປປະສົມສະຫຼະ 이 ກາຍໄປເປັນສະຫຼະ 여 ເນາະ ກາຍໄປເປັນສະຫຼະ 여 ຂ້າງລຸ່ມນີ້ເນາະ ຈຶ່ງໄດ້ສະຫຼະ 여 ເນາະ. 마시다 ຈຶ່ງຜັນໄປເປັນ 마셔요 ຫຼືໃຫ້ຈື່ອີກຢ່າງໜຶ່ງວ່າ ຖ້າຄຳນັ້ນໆ ຫຼັງຈາກທີ່ເຮົາຕັດ 다 ໄປແລ້ວ ຄຳສຸດທ້າຍເນາະ ຄຳສຸດທ້າຍມັນມີສະຫຼະ 이 ແບບນີ້ເນາະ ມັນມີສະຫຼະ 이 ແລະ ມັນບໍ່ມີຕົວສະກົດຢູ່ກ້ອງ ເວລາຜັນໄປຮູບປັດຈຸບັນເນາະ ມັນຈະກາຍໄປເປັນສະຫຼະ 여 ສະເໝີເນາະ ມັນຈະເປັນສະຫຼະ 여 ສະເໝີເນາະ ແລະ ມັນຈະບໍ່ແມ່ນ ມີບາງຄົນຜັນວ່າ 마시어요 ແບບນີ້ບໍ່ຖືກເນາະ ເພາະວ່າມັນມາປະສົມກັນໄດ້ເນາະ 이 ໄປຕື່ມ 어 ກາຍໄປເປັນສະຫຼະ 여. ຈື່ຫຼັກການໂຕນີ້ເນາະ 이 ໄປຕື່ມ 어 ກາຍໄປເປັນສະຫຼະ 여 마셔요. ບາດນີ້ອະດີດເດ ຈະເປັນຫຍັງ? ອະດີດເດ ຄອມເມັນມາ ອະດີດຈະເປັນຫຍັງ? ອຸບົນເວົ້າວ່າ 커피를 마셨어요. 마셨 ບໍ? ອອກເປັນ 마셨 ບໍ? 커피를 마셨어요. ເກົາຫຼີບໍ? ຊິສະເຫຼີຍຈົນກວ່າຊິມີຄົນຕອບຖືກ. ອະດີດຈະເປັນຫຍັງ? ຈັນຍາເວົ້າວ່າ 마셨어요. ແມ່ນແລ້ວເນາະ ແມ່ນແລ້ວ ຈະເປັນ 마 ສະຫຼະ 여 ຍັງຄືເກົ່າແຕ່ລະຄົນ ສະຫຼະ 여 ຍັງຄືເກົ່າ ຈາກ 마셔요 ກາຍເປັນ 마셨어요. 마셨어요 ຍັງເປັນສະຫຼະ 여 ຄືເກົ່າເນາະ. ເປັນຫຍັງຈຶ່ງເປັນສະຫຼະ 여 ຄືເກົ່າ? ກັບມາທີ່ຫຼັກການ ການຄິດ ການພິຈາລະນາເນາະ. 마시다 ເຮົາຕັດ 다 ອອກເນາະ ມາຕື່ມ ມັນມີສະຫຼະ 이 ເຮົາຕື່ມ 었어요 ເຂົ້າມາເດ້ເນາະ. ບາດນີ້ ສະຫຼະ 어 ໄປຕື່ມສະຫຼະ 이 ກາຍໄປເປັນສະຫຼະ 여 ເນາະ ກາຍໄປເປັນສະຫຼະ 여. ດັ່ງນັ້ນ ຕົວສະກົດກໍຍັງຢູ່ຄືເກົ່າເນາະ ໄປເປັນຕົວສະກົດໃຫ້ມັນ. ເຂົ້າໃຈເນາະ? ເຂົ້າໃຈ. ດັ່ງນັ້ນຈຶ່ງເປັນ 마셨어요. 마셔요 ປັດຈຸບັນ 마셨어요 ອະດີດ. ບາດນີ້ອະນາຄົດເດ ຈະເປັນຫຍັງ? ອະນາຄົດ ຈັນຍາເວົ້າວ່າ 마실 거예요. 마실 거예요 ບໍ? ຄິດດີໆ ຄິດດີໆ ຫຼັກການ ຫຼັກການ ອະນາຄົດຈະຜັນເປັນຫຍັງ? ອະດີດເຮົາໄດ້ແລ້ວ ບາດນີ້ອະນາຄົດ ຈະດື່ມ ມື້ອື່ນຂ້ອຍຈະໄປດື່ມເບຍ ດື່ມເບຍກັບໝູ່ ໄປດື່ມເບຍກັບໂອບປ້າ ໄປດື່ມເບຍກັບອອນນີ ອະນາຄົດຈະວ່າໃດ? ທົ່ງວ່າເວົ້າວ່າ 마셔요 ແບບນັ້ນບໍ? ແຕ່ລະຄົນ 마시다 ແຂນເວົ້າວ່າ 마실 거요 ເກືອບຖືກເນາະ. ແຂນຕອບເກືອບຖືກ. ອຸບົນເວົ້າວ່າ 마실 거예요 ເກືອບຖືກ. ບໍ່ແມ່ນ 거예요 ຕ້ອງເປັນ 거 ຫຍັງ? 거예요 거예요 ແຕ່ລະຄົນ. 마시다 ສະຫຼະ 이 ແມ່ນບໍ່? 마시 시 ມັນບໍ່ມີຕົວສະກົດ ມັນບໍ່ມີຕົວສະກົດ. ດັ່ງນັ້ນເຮົາຕື່ມໂຕ 리을 ເຂົ້າມາ 리을 거예요. 거예요. 마실 거예요. ຂ້ອຍຂຽນຜິດອີກແລ້ວ. 거예요 ສະຫຼະ 예 ເນາະ. 마실 거예요. 마실 거예요. ຄິດວ່າແຕ່ລະຄົນໜ້າຈະຄິດຖືກແລ້ວເນາະ, ແຕ່ວ່າພິມ ການໃຊ້ແປ້ນພິມຍັງບໍ່ຖະໜັດເທື່ອ ກໍເລີຍພິມສະຫຼະທີ່ມັນບໍ່ຖືກເນາະ. ຄິດວ່າໜ້າຈະເປັນແບບນັ້ນຫຼາຍກວ່າ. ຝຶກເນາະ, ຝຶກພິມມາເນາະ, ຝຶກໃຊ້ແປ້ນພິມພາສາເກົາຫຼີເນາະ. ດັ່ງນັ້ນ 마시다 ຜັນໄປເປັນ 마셔요 ໃນປັດຈຸບັນ 마셨어요 ອະດີດ 마실 거예요 ອະນາຄົດ. ນ້ຳເຜິ້ງກົດໃຈມາໃຫ້ລົວໆ. 마셔요, 마셨어요, 마실 거예요. ໂອເຄເນາະ, ໄປຕໍ່ ໄປຕໍ່ ຄຳວ່າ 먹다 ແຕ່ລະຄົນ ຄຳວ່າ 먹다 ພິມມາ ພິມມາ ປັດຈຸບັນວ່າແນວໃດ ອະດີດວ່າແນວໃດ? ປັດຈຸບັນ ອະດີດ ອະນາຄົດ ຄຳວ່າ 먹다 ຄິດວ່າຄຳນີ້ຫຼາຍຄົນຈະໄດ້ຢູ່. ລອງຕອບກັນມາ. ປັດຈຸບັນ ທົ່ງວ່າ 먹어요. ເນາະ ໝໍກໍໂຢ. ເຮົາຕື່ມອໍໂຢ ບໍ່ ເສັງຊົງບອກວ່າອໍໂຢເຂົ້າມາ ນູວື ໝໍກໍໂຢ. ຄິດວ່າໂຕນີ້ຫຼາຍຄົນໄດ້ເນາະ ໝໍກໍໂຢ. ບາດນີ້ອະດີດເດ ຈະເປັນຫຍັງ? ນ້ຳເຜິ້ງບອກວ່າກົດໃຈແລກເຂົ້າໜົມ. ຊິໃຫ້ເນາະ ກົດໃຈແລ້ວຊິໃຫ້ເຂົ້າໜົມ ມາເອົາຢູ່ຫ້ອງໄດ້ແລ້ວເນາະ. ໝໍກໍໂຢ ອະດີດເດ ອະດີດຈະເປັນ ແຂນບອກວ່າ ໝໍກໍສໂຢ ອຸບົນ ໝໍກໍສໂຢ ໝໍກໍສໂຢ. ເຮົາໄດ້ແລ້ວເນາະ ອະດີດ. ບາດນີ້ອະນາຄົດເດ ເນາະ ປັດຈຸບັນເຮົາຕື່ມອໍໂຢ ອະດີດເຮົາຕື່ມອອດສໂຢ ແມ່ນບໍ່? ອອດສໂຢ. ອະນາຄົດຈະເປັນຫຍັງ? ອະນາຄົດຈະເປັນຫຍັງ? ຄຳວ່າມັອກມີຕົວສະກົດ ເຮົາຈະຕື່ມຫຍັງເຂົ້າມາ? ເຫັນຄົນຕອບຖືກແລ້ວເນາະ. ຈັນຍາເວົ້າວ່າ ໝໍກຶກໍໂຢ ແຂນວ່າ ໝໍກຶກໍໂຢ ເສັງຊົງ ໝໍກຶກໍໂຢ. ອອງບໍ ອອງເວົ້າວ່າ ໝໍກຶກໍໂຢ. ແຕ່ວ່າເວລາພິມ ເຮົາຕ້ອງຍະວ່າງເນາະ ໝໍກຶ ແລ້ວຍະວ່າງ ແລ້ວຈຶ່ງກໍໂຢບໍ ຫຼືວ່າບໍ່ຍະວ່າງແຕ່ລະຄົນ? ຫຼັກການຂອງມັນຍັງຈື່ບໍ່? ຍະວ່າງຫຼືບໍ່ຍະວ່າງ? ຍະຫຼືບໍ່ຍະ? ໝໍກຶ ບໍ່ຍະແມ່ນບໍ່? ໝໍກຶກໍເຢໂຢ ເນາະ ໝໍກຶກໍໂຢ. ມັອກຕະຜັນໄປເປັນ ໝໍກໍໂຢ ໝໍກໍສໂຢ ອະດີດ ໝໍກຶກໍໂຢ ອະນາຄົດ. ໝໍກຶກໍໂຢ. ໂອເຄ ໄປຕໍ່ຄຳໃໝ່ ຄຳວ່າ ໂຢຣິ ອິລຮາດະ ອິລຮາດະ ປັດຈຸບັນຈະເປັນຫຍັງ? ຮູບແບບຮາດະ ປັດຈຸບັນຈະຜັນໄປເປັນຫຍັງ? ອະດີດໄປເປັນຫຍັງ? ອະນາຄົດໄປເປັນຫຍັງ? ນູວື ອິລເຮໂຢ ແຂນ ອິລເຮໂຢ ເສັງຊົງ ເຮົາຕື່ມເຮໂຢ. ໂອເຄເນາະ ຄຳນີ້ຄິດວ່າງ່າຍແມ່ນບໍ່? ອິລຮາດະຜັນໄປເປັນ ອິລເຮໂຢ ອິລເຮໂຢ. ແລ້ວອະດີດເດ ຈະເປັນຫຍັງ? ອະດີດ ອະດີດຈະເປັນຫຍັງ? ອະດີດຈະເປັນຫຍັງ? ມີຄົນ ອຸບົນເວົ້າວ່າ ອິລເຮສໂຢ ເນາະ ອິລເຮສໂຢ ນູວື ອິລເຮສໂຢ. ຈັນຍາ ອິລເຮສໂຢ ອິລເຮສໂຢ ເຮີເປົາບໍ ເຮີເປົາທາງບໍ ອິລເຮສໂຢ. ແຕ່ລະຄົນຕອບຖືກເນາະ ອິລເຮສໂຢ. ຈາກເຮໂຢເນາະ ເຮົາຜັນໄປເປັນເຮສໂຢ ອິລເຮສໂຢ. ອະນາຄົດເດ ຈະເປັນຫຍັງ? ແຂນເວົ້າວ່າ ອິລຮາລກໍໂຢ ອິລຮາລກໍໂຢ. ແຂນຕອບຖືກຕ້ອງເນາະ ອິລຮາລກໍໂຢ. ອິລຮາດະ ແມ່ນບໍ່? ຮາ ມັນບໍ່ມີຕົວສະກົດ ດັ່ງນັ້ນເຮົາເອົາ ຣີອຶນ ກໍເຢໂຢ ເຂົ້າມາເນາະ ອິລຮາລກໍໂຢ. ອິລຮາດະ ຜັນໄປເປັນ ອິລເຮໂຢ ປັດຈຸບັນ ອິລເຮສໂຢ ອະດີດ ອິລຮາລກໍໂຢ ອະນາຄົດ. ໃຜຕອບຖືກກົດໃຈໃຫ້ຕົວເອງເນາະ ໃຜຕອບຜິດກົດຫົວໃຫ້ຕົວເອງ. ກົດຫົວຂວັນຕົວເອງເນາະ. ອັນນີ້ເດກໍລັກສະນະຕົວດຽວກັນ ລັກສະນະຕົວດຽວກັນ ຄ້າຍໆກັນເນາະ. ຮູບແບບມັນເປັນ 하다 ເດເນາະ ດັ່ງນັ້ນຈະເປັນຫຍັງ? 요리하다 ຕ້ອງຜັນໄປເປັນຫຍັງ? ປັດຈຸບັນເປັນຫຍັງ? ອະດີດ ອະນາຄົດ. 거리 ເວົ້າວ່າ 요리 ຈະບໍ່ແມ່ນ 요 ເດ້ເນາະ ຕ້ອງເປັນສະຫຼະ 요. 노을 요리해요, 통화 요리해요, 짓다 완 요리해요, 우본 요리해요. ໂອເຄ 요리해요. ບາດນີ້ອະດີດເດ ຈະເປັນຫຍັງ? ອະດີດຈະເປັນຫຍັງ? ຜັນເນາະ ເວົ້າວ່າ 요리해요, 허밥 요리해요, 거리 요리해요, 또 ເວົ້າວ່າຕື່ມ 해요. 캔 ເວົ້າວ່າ 요리했어요, 요리할 거예요. ແຄນຕອບຖືກໝົດເລີຍເນາະ. ປັດຈຸບັນ ອະດີດ ອະນາຄົດ. ອະດີດກໍຕ້ອງເປັນ ຈາກ 해요 ຕ້ອງເປັນ 했어요. ອະນາຄົດເດຕ້ອງເປັນ 요리할 거예요. ໃຜຕອບຖືກແດ່? ມີຄົນຕອບຖືກໝົດບໍ່? ໃຜຕອບຖືກໝົດກົດໃຈໃຫ້ຕົວເອງ, ໃຜຕອບບໍ່ຖືກກົດຫົວຂວັນຕົວເອງ. ເນາະ ໃຜພິມບໍ່ຖືກກໍຫົວຂວັນຕົວເອງໂລດເນາະ. ໂອເຄ ທີ່ເຫຼືອເດ ໂຕນີ້ ເຮັດຕື່ມໂຕນີ້ເນາະ ຮູບແບບ 하다 운동하다 ເດ. ອາເຊັງຊົງເວົ້າວ່າ ຂ້ອຍເບິ່ງເອົາບໍ່ກ້າພິມ ຢ້ານຜິດບໍ່ ຫຼືວ່າຢ້ານຖືກ ຫຼືແນວໃດ? ເປັນຫຍັງບໍ່ກ້າພິມ? ພິມໂລດເນາະ ເປັນການຝຶກ. ທົດສອບຕົວເອງ ແມ່ນເນາະ ທົດສອບຕົວເອງເນາະ ພິມໂລດເນາະ. ແມ່ນ ຄິດວ່າແຕ່ລະຄົນໜ້າຈະເຂົ້າໃຈຢູ່ ເວລາຂຽນໜ້າຈະຂຽນໄດ້ ແຕ່ວ່າໃຊ້ແປ້ນພິມນະ ໜ້າຈະບໍ່ລຶ້ງເຄີຍເນາະ ກັບແປ້ນພິມເທື່ອ ກໍເລີຍພິມຜິດພາດເນາະ. ຄິດວ່າໜ້າຈະເປັນແບບນັ້ນຫຼາຍກວ່າເນາະ ຄິດວ່າແຕ່ລະຄົນໜ້າຈະມີພື້ນຖານໄດ້ແລ້ວ. 운동해요 ອະດີດເດຈະເປັນຫຍັງ? ຫຼາຍຄົນພິມມາເນາະ 운동해요. ອະດີດ ອະນາຄົດ. ມີແກ້ວວິຊຽນເວົ້າວ່າຄືກັນເລີຍ ບໍ່ກ້າພິມບໍ? ບໍ່ກ້າພິມ. 운동했어요, 운동했어요 ເນາະ ຕ້ອງເປັນ 운동했어요. ອະນາຄົດເດ ຈະເປັນຫຍັງ? ອະນາຄົດ ອະນາຄົດ ເຊັງຊົງ 운동해요, 운동했어요, 운동할 거예요. ອອກເປັນ 할 ບໍ? 운동할 거예요 ບໍ? ພົງວ່າງ 운동할 거예요, 할 거예요. ອຸບົນ 운동할 거예요. ແຄນເວົ້າວ່າ 운동을 거예요. ຄືພິມແຕກຕ່າງເດ້ແຕ່ລະຄົນ ອອກໄປຄົນລະໂໝດເລີຍ. 운동할 거예요, 운동할 거예요. ໂອເຄ ສະເລີຍເນາະ ຕ້ອງເປັນ 운동하다, 운동할 거예요. ໃຜກົດຖືກ ໃຜຕອບຖືກແດ່ ໃຜຕອບຖືກແດ່ ກົດໃຈ ໃຜຕອບຖືກແດ່ ຂໍໃຈລັວໆມາ. ໃຜຕອບຜິດ ໃຜພິມຜິດ ກົດຫົວຂວັນຕົວເອງ ກົດຫົວຂວັນຕົວເອງ. ມັນຄ້າຍໆກັນເດ້ເນາະ ຂໍ້ມື້ກີ້ເນາະ ຮູບແບບ 하다 ຄືກັນເນາະ ມັນຈະຜັນຄືກັນໝົດເນາະ ຊິປະມານນີ້. ຊິໝາຍໃຫ້ເບິ່ງເນາະ ທັງສາມຄຳນີ້ແມ່ນບໍ່? ຖ້າປັດຈຸບັນເນາະ ຮູບແບບ 하다 ມັນຈະເປັນ 해요, 해요, 해요. ຖ້າອະດີດຈະເປັນ 했어요, 했어요, 했어요. ຖ້າອະນາຄົດຈະເປັນ 리은 ເນາະ, ເອົາ 리은 ມາຕື່ມເນາະ, ຈະເປັນ 할 거예요, 할 거예요, 할 거예요 ເນາະ. ເຂົ້າໃຈເນາະ? ຜ່ອນ ເວົ້າວ່າ ຫາກໍເລີ່ມຮຽນ ຍັງບໍ່ເຂົ້າໃຈປານໃດ. ຫາກໍເລີ່ມຮຽນ. ດັ່ງນັ້ນ ຜູ້ທີ່ຫາກໍເຂົ້າມາໃໝ່ເນາະ ແຄປຈໍເອົາໂຕນີ້ເນາະ, ຜູ້ທີ່ເຂົ້າມາໃໝ່ແຄປຈໍເອົາໂຕນີ້. ອັນນີ້ຄືຫຼັກການຜັນເນາະ, ກາລະ ສາມກາລະ. ແຄປຈໍເອົາໂຕນີ້ໄປຈົດເອົາເນາະ. ອັນນີ້ຫຍໍ້ມາແບບສຸດໆແລ້ວເນາະ, ບໍ່ຂຽນມາຫຍັງເພີ່ມເຕີມເນາະ. ປັດຈຸບັນເນາະ ແບບນີ້, ປັດຈຸບັນ, ອະດີດຜັນແບບນີ້ເນາະ, ຫຼັກການ, ອະນາຄົດແບບນີ້. ຖ້າວ່າເບິ່ງບໍ່ທັນກໍໄປເບິ່ງຍ້ອນຫຼັງຄືນເນາະ, ເບິ່ງໄລຟ໌ສົດໂຕນີ້ຍ້ອນຫຼັງຄືນ. ໂອເຄ ມາເບິ່ງຄຳນີ້, 가다 ຜັນໄປເປັນຫຍັງ? ປັດຈຸບັນ, ອະດີດ, ອະນາຄົດ. ປັດຈຸບັນ, ອະດີດ, ອະນາຄົດ, 가다. ປັດຈຸບັນເປັນຫຍັງ? ຄິດວ່າຫຼາຍຄົນໄດ້ເນາະ, ຫຼາຍຄົນໄດ້. ປັດຈຸບັນ, ອະດີດ, ອະນາຄົດເນາະ. 가다 ຜັນໄປເປັນ 가요 ເນາະ, 가요. ອະດີດເດຕ້ອງເປັນ, ອະດີດຕ້ອງເປັນຫຍັງ? ອະດີດເປັນຫຍັງແຕ່ລະຄົນ? ອະດີດ, ອະນາຄົດ. ຢອງຢອງເວົ້າວ່າ 가요, 갔어요, 갈 거예요. ຖືກໝົດເນາະ. ຢອງຢອງເນາະ ຕອບຖືກໝົດເນາະ. ຕ້ອງເປັນ 갔어요 ຈາກ 가 ກາຍເປັນ 갔 ເນາະ, 갔어요. ອະດີດເດ? ອະນາຄົດເນາະ, ອະນາຄົດຕ້ອງເປັນ ຈາກ ໂອ້ ເຫັນວ່າຫຼາຍຄົນເຂົ້າໃຈຢູ່ເນາະ, ຕອບຖືກ. ຕ້ອງເປັນ 갈 거예요, 갈 거예요. ມີຄົນລາລີບອກວ່າເນັດຊ້າບໍ່ອາຈານ? ຄິດວ່າເນັດໜ້າຈະຊ້າໜ້ອຍໜຶ່ງເນາະ. ຢູ່ແຖວດົງໂດກເນັດບໍ່ຄ່ອຍໂອເຄປານໃດ. ມື້ໃດເບິ່ງຄືຝົນຊິຕົກນີ້ເນັດບໍ່ຄ່ອຍໂອເຄເນາະ. ອັນນີ້ກໍເປັນອີກເຫດຜົນໜຶ່ງໄດ໋ເນາະ ທີ່ວ່າບໍ່ຄ່ອຍມາໄລຫັ້ນເນາະ. ມື້ໃດຝົນຕົກ ຢາກໄລ ແຕ່ຖ້າຝົນຕົກ ຟ້າມືດຄຶ້ມກໍບໍ່ໄດ້ໄລ ມັນສັນຍານບໍ່ອຳນວຍເນາະ. ດັ່ງນັ້ນ 가다 ຜັນໄປເປັນ 가요 ເນາະ ປັດຈຸບັນ, 갔어요 ອະດີດ, 갈 거예요 ອະນາຄົດເນາະ. ຕໍ່ມາຄຳວ່າ 오다, 오다 ປັດຈຸບັນ, ອະດີດ, ອະນາຄົດ ຜັນໄປເປັນຫຍັງ? ປັດຈຸບັນ, ອະດີດ, ອະນາຄົດ. 오다 ຜັນໄປເປັນ ຈັນຍາ 집에 와요, 집에 왔요 ບໍ? 집에 왔요 ບໍ? ຈັນຍາ 집에 올 거예요. ຖືກສອງເນາະ ຜິດໜຶ່ງ ຜິດໃນຮູບແບບອະດີດ. ຈັນຍາຕອບຄືນໃໝ່ເບິ່ງ. ແຕ່ລະຄົນຕອບຖືກເນາະ. 오다 ຜັນໄປເປັນ 와요 ເນາະ. 오 ເຮົາຕື່ມ 아요 ເຂົ້າມາເດ້ເນາະ ຜັນໄປເປັນ 와요. 오 ໄປບວກ 아요 ເນາະ. ດັ່ງນັ້ນກາຍໄປເປັນ 오 ໄປຕື່ມ 아 ສາມາດໂຮມເຂົ້າກັນເປັນສະຫຼະ 와 ໄດ້ເນາະ. ດັ່ງນັ້ນຈຶ່ງເປັນ 와요. ແຕ່ລະຄົນຕອບຖືກເນາະ. 시작와요 ຕ້ອງເປັນ 왔어요 ໃນອະດີດ. ອະນາຄົດເດ ຈະເປັນຫຍັງ? ຈະເປັນ 올 거예요. 올 거예요. ເວລາຂຽນແຕ່ລະຄົນ ບ່ອນນີ້ຕ້ອງຍະວ່າງເນາະ, ຕ້ອງຍະວ່າງ. 집에 ແລ້ວຍະວ່າງ ແລ້ວຈຶ່ງ 오다 ເນາະ, ຕ້ອງຍະວ່າງເດ້ເນາະ, ມັນຈຶ່ງຈະຖືກຫຼັກການເນາະ. 집에 오다, 집에 와요. ເນາະ, 집에 오다, 집에 와요. ໂອເຄເນາະ, ຈື່ເນາະ. 오다 ຜັນໄປເປັນ 와요 ປັດຈຸບັນ, 왔어요 ອະດີດ, 올 거예요 ອະນາຄົດ. ໂອເຄ ໄປຕໍ່ຄຳໃໝ່. ຊອກຄຳທີ່ເປັນຄຳກຳມະ ແລ້ວກະຄຳຄຸນນາມເນາະ. ຄຳວ່າ 있다 ເດ ແຕ່ລະຄົນ 있다, 있다 ຜັນໄປເປັນຫຍັງ? 있다 ຜັນໄປເປັນຫຍັງ? ປັດຈຸບັນ ອະດີດ ອະນາຄົດ ຂອງ 있다. ສະບາຍດີອາຈານ, ສະບາຍດີເນາະ, ສະບາຍດີ. ປັດຈຸບັນເປັນຄຳວ່າ 있 ມີສະຫຼະອີເດ້ເນາະ, ສະຫຼະອີ. ດັ່ງນັ້ນເຮົາຕື່ມ 어요 ເຂົ້າມາເນາະ, ກາຍເປັນ 있어요 ເນາະ. 있다 ຜັນໄປເປັນ 있어요 ໃນປັດຈຸບັນ. ອະດີດເດ ຈະເປັນຫຍັງ? ປັດຈຸບັນເຮົາຕື່ມ 어요, ອະດີດເຮົາຕື່ມຫຍັງ? ເຮົາຕື່ມຫຍັງເຂົ້າມາ? ອະດີດເປັນຫຍັງ? 생선이셨어요. 꿀이셨어요. ແມ່ນແລ້ວເນາະ. ປັດຈຸບັນເຮົາຕື່ມ 어요, ອະດີດເຮົາຕື່ມ 었어요 ເຂົ້າມາ, 었어요 ເຂົ້າມາ. ອະນາຄົດເດ ຈະເປັນຫຍັງ? ຈັນຍາ 있어요, 있었어요, 있을 거예요. 있을 거예요. 맞아요 ເນາະ, 있을 거예요. ຄຳວ່າ 있 ມັນມີຕົວສະກົດ, ດັ່ງນັ້ນເຮົາຕື່ມ 을 거예요 ເຂົ້າມາເນາະ. 있을 거예요, 있을 거예요 ເນາະ. ດັ່ງນັ້ນ 있다 ປັດຈຸບັນຜັນເປັນ 있어요, ອະດີດ 있었어요, ອະນາຄົດ 있을 거예요. ໃຜຖືກໝົດກົດໃຈມາເນາະ, ໃຜຖືກໝົດກົດໃຈມາ. ໃຜພິມຜິດ ຕອບຜິດ ກົດຫົວຂວັນຕົວເອງ. ເອົາໃໝ່ເນາະ. ບາດນີ້ 없다 ເດ ຈະເປັນຫຍັງ? 없다 ປັດຈຸບັນເປັນຫຍັງ? ອະດີດເປັນຫຍັງ? ອະນາຄົດເປັນຫຍັງ? ໜູວືເວົ້າວ່າ ສຸດຍອດອາຈານ. ໜູວືສຸດຍອດເນາະ. ອາຈານບໍ່ໄດ້ສຸດຍອດ. ໜູວືຕອບຖືກຫຼາຍແມ່ນບໍ່? ແຕ່ລະຄົນຕອບ ຂ້ອຍອ່ານຊື່ມົ້ງບໍ່ຄ່ອຍອອກເນາະ. ລູພີບໍ? ຂຽນວ່າແນວໃດ? ບໍ່ຮູ້ຊື່ຄືກັນເນາະ. ເວົ້າວ່າ 없어요, 캔 없어요, 꿀이 없어요, ທົ່ງວ່າ 없어요, ລູພີ 없었어요, 꿀이 없었어요, 캔 없었어요. ແຄນບໍ່ຍະວ່າງເນາະ, ຂຽນຕິດກັນໝົດເລີຍເນາະ, 없었어요 ເນາະ, ບໍ່ໃຫ້ຍະວ່າງ. ເຊັງຊົງ ອາຈານສອນໄດ້ລະອຽດຫຼາຍ, ນ້ອງຫາມາຮຽນຍັງງົງຢູ່ນະອາຈານ. ຖ ຖ້າວ່າຍັງງົງຢູ່ ໄປເບິ່ງກ່ອນໜ້ານີ້ເນາະ, ຫຼັງຈາກໄລຟ໌ຈົບແລ້ວເນາະ ມາເບິ່ງຍ້ອນຄືນເນາະ. ຄິດວ່າໄດ້ແນະນຳຫຼາຍ. ບາດນີ້ອະນາຄົດເດ ຈະເປັນຫຍັງບາດນີ້? ແຕ່ລະຄົນຕອບເນາະ. 없어요. 없어요 ປັດຈຸບັນ, ອະດີດເປັນ ຈາກ 어요 ເນາະ ເຮົາຕື່ມ 었어요 ເຂົ້າມາ. ປັດຈຸບັນເຮົາຕື່ມ 어요, ອະດີດເຮົາຕື່ມ 었어요 ເຂົ້າມາເນາະ. 없었어요. ອະນາຄົດຈະເປັນຫຍັງ? 없을 거예요. 없을 거예요. 없 ມັນມີຕົວສະກົດເດ້ເນາະ, ເຮົາຕື່ມ 을 거예요 ເຂົ້າມາ. ໄດ້ແບບນີ້ເນາະ, ໄດ້ແບບນີ້. ບາດນີ້ຄຳວ່າ 많다 ເດ, 많다 ຈະຜັນໄປເປັນຫຍັງ? 많다 ປັດຈຸບັນ, ອະດີດ, ອະນາຄົດ. 많다. ພົງວ່າງບອກວ່າ ເຂົ້າໃຈດີຢູ່ ແຕ່ຂີ້ລືມອາຈານ. ຂີ້ລືມບໍ? ຕ້ອງໄດ້ຝຶກຕະຫຼອດເນາະ, ອ່ານຕະຫຼອດ ດຽວມັນຊິຈື່ເນາະ. ຫຼືວ່າ Google YouTube ມີເນາະ, ໄປເບິ່ງ Google YouTube ຄືນເນາະ ໄດ້ເນາະ. ຕ້ອງໄດ້ເບິ່ງ ແລ້ວກະໄດ້ໃຊ້ເລື້ອຍໆ ມັນຈຶ່ງຈະຈື່ເນາະ. ອັນໃດທີ່ເຮົາໃຊ້ເລື້ອຍໆ ມັກຊິຊຳນານ ມັກຊິລຶ້ງເຄີຍເນາະ. ແຕ່ລະຄົນຕອບເປັນ 많아요 ເນາະ, ເສັງຊົງ 많아요, ນູວື 많아요, ທົ່ງວາ 많아요, ແຄນ 많아요, ລູປີ 많아요, ຈິດດາວັນ 많아요, ກໍລີ 많아요, ພົງວ່າງ 많아요, ແຄນ 많았어요. ຄຳວ່າ 많, 많 ມັນມີສະຫຼະອາ, ດັ່ງນັ້ນເຮົາຕື່ມ 아요 ເຂົ້າມາເນາະ, ກາຍເປັນ 많아요, 많아요 ຫຼາຍ. ອະດີດເດ, ຈາກເຮົາຕື່ມ 아요 ເຮົາຕ້ອງຜັນ, ເຮົາຕ້ອງຕື່ມຫຍັງ? ຕື່ມ, ຈາກ 아요 ເຮົາຕື່ມ 었어요 ເຂົ້າມາໃສ່ເນາະ, ເຮົາຕື່ມ 었어요 ເຂົ້າມາໃສ່ ກາຍເປັນ 많았어요, 많았어요 ເນາະ, 많았어요. ຕູ້ທໍ 많아요, 많았어요. ລູພີເວົ້າວ່າ 많이 거예요. ມັນຈະບໍ່ຜັນເປັນ 많이 ເນາະ, ບໍ່ຜັນເປັນ 많이. ທົ່ງວາ 많았요, ບໍ່ແມ່ນ 많았요. ຈິດດາວັນ 많았어요. ແຄນ 많을 거예요, 많을 거예요. ຕອບຖືກເນາະ ແຄນເນາະ, 많을 거예요. ແຄນເລີ່ມເກັ່ງຂຶ້ນມາແລ້ວເນາະ, ແຄນເຂົ້າໃຈບົດຮຽນແລ້ວເນາະ. 많을 거예요. ມີຕົວສະກົດ ເຮົາຕື່ມ 을 거예요 ເນາະ, 많을 거예요. ອາດຈະຜັນແບບນີ້ເນາະ, ຜັນແບບນີ້. ຈິດດາວັນ 많을 거예요. ທັງໝົດຕ້ອງໄດ້ຂຽນຕິດກັນເນາະ, ບໍ່ໃຫ້ຍະວ່າງເນາະ. ການຍະວ່າງສະແດງວ່າເປັນຄຳໃໝ່ແລ້ວເນາະ, ບໍ່ໃຫ້ຍະວ່າງ. ຄຳວ່າ 살다 ແຕ່ລະຄົນ 살다 ຜັນໄປເປັນຫຍັງ? 살다 ປັດຈຸບັນຜັນໄປເປັນຫຍັງ? ອະດີດຜັນໄປເປັນຫຍັງ? ອະນາຄົດຜັນໄປເປັນຫຍັງ? 살다. ລູພີເວົ້າວ່າ 살아 ເຮົາຕ້ອງຕື່ມ 요 ເຂົ້າມາເນາະ, 살아요. 살섰어요 ແບບນັ້ນບໍ? 살을 거예요. ເຮົາຈະເປັນ 살을 거예요 ບໍ? ທົ່ງວາ 살아요, 살아요. ແຄນ 살아요 ເນາະ, ນູວື 살아요, ເສັງຊົງ 살아요, ກໍລີ 살아요. ປັດຈຸບັນແຕ່ລະຄົນຕອບຖືກເນາະ, 살아요. ຄຳວ່າ 살 ມີສະຫຼະອາ ເຮົາຕື່ມ 아요 ເຂົ້າມາເນາະ, 살아요. ແຕ່ຖ້າເປັນອະດີດເດ ຈະເປັນຫຍັງ? ຈາກ 아요, ຈາກ 아요 ເຮົາຕື່ມຫຍັງເຂົ້າມາ? ຈາກ 아요 ເຮົາຕື່ມ ແຂນເວົ້າວ່າ 살았어요 ຈິດດາວັນ 살아요 ນູວື 살았어요 ພວງບໍ່ ພວງເວົ້າວ່າ 살아요 ທົ່ງວ່າ 살았어요 살았어요 ກໍລີເນາະ. ໂອເຄ 살았어요 ເຮົາຕື່ມ 았어요 ເຂົ້າມາເນາະ. ປັດຈຸບັນເຮົາຕື່ມ 아요 ອະດີດເຮົາຕື່ມ 았어요. ບັດນີ້ອະນາຄົດເດ? ອະນາຄົດຈະເປັນຫຍັງ? ຍັງບໍ່ມີຄົນຕອບຖືກເທື່ອ ອະນາຄົດ. ໃຜຈະຕອບຖືກ? ໃຜຈະຕອບຖືກເປັນຄົນທຳອິດ? ແຂນເວົ້າວ່າ 살을 거예요 ບໍ່ຖືກເນາະແຂນ ມັນບໍ່ຖືກເນາະ. ເຮືອເວົ້າວ່າ 샀어요 ຄຳພຸດ 살아요 살았어요 살을 거예요 ກ່ຽວກັບອະນາຄົດຍັງບໍ່ມີຄົນຕອບຖືກຈັກຄົນເທື່ອ. ເສັງຊົງເກືອບຖືກ ເສັງຊົງ 살 거여요 ເກືອບຖືກ. ນູວືຕອບຖືກເນາະ ກົດໃຈໃຫ້ນູວືແດ່ເນາະ. ນູວືຕອບຖືກເປັນຄົນທຳອິດ 살 거예요 ເນາະ ຈິດດາວັນ 살 거예요 ເປັນຫຍັງຈຶ່ງເປັນ 살 거예요? ເປັນຫຍັງຈຶ່ງເປັນ 살 거예요? ຈື່ຫຼັກການຢູ່ບໍ່? ຫຼັກການ ເປັນຫຍັງຈຶ່ງເປັນ 살 거예요? ເພາະວ່າ ຖ້າກໍລະນີຄຳນັ້ນ ຕົວສະກົດຂອງມັນເປັນໂຕ ລີອຶນ ຢູ່ແລ້ວ ຕົວສະກົດຂອງມັນເປັນໂຕ ລີອຶນ ຢູ່ແລ້ວ ແມ່ນໃຫ້ຕື່ມ 거예요 ເຂົ້າມາ. ຈື່ຫຼັກການໂຕນີ້ເນາະ ຖ້າຕົວສະກົດນັ້ນມັນເປັນໂຕ ລີອຶນ ແມ່ນໃຫ້ຕື່ມ 거예요 ເຂົ້າມາ. ບໍ່ແມ່ນວ່າມັນເປັນຕົວສະກົດແລ້ວຕື່ມ 을 거예요 ບໍ່ແມ່ນເນາະ ບໍ່ແມ່ນ 을 거예요 ບໍ່ແມ່ນເນາະ ບໍ່ຖືກ. ໂອເຄ ໄປຕໍ່ເນາະ ໄປຕໍ່ ຄຳໃໝ່ ຄຳໃດ? ຄຳວ່າ 예쁘다 예쁘다 ເດ ປັດຈຸບັນ ອະດີດ ອະນາຄົດ. ປັດຈຸບັນ ອະດີດ ອະນາຄົດ. ທົ່ງເວົ້າວ່າລືມແລ້ວຈຶ່ງຕອບຜິດນະອາຈານ. ກໍລີເວົ້າວ່າຄິດແລ້ວແຕ່ບໍ່ພິມ ຄິດໄວ້ແລ້ວແຕ່ບໍ່ພິມວ່າ. 예쁘다 ຜັນໄປເປັນ ແຂນເວົ້າວ່າ 예뻐요 ນູວື 예빠요 예빠요 ບໍ່? ເຮົາຕື່ມ 아요 ບໍ່? ພົງວ່າງ 예뻐요 ຊື່ມົວບໍ່? 예뻐요 ກໍລີ 예뻐요 ພວງ 예뻐요 ແມ່ນແລ້ວເນາະ. 예쁘다 ຜັນໄປເປັນ 예뻐요 ເປັນຫຍັງເຮົາຕື່ມ 어요 ເຂົ້າມາແຕ່ລະຄົນ? ແຕ່ລະຄົນ ປົກກະຕິແລ້ວເນາະ ສຳລັບໂຕນີ້ຈະພິເສດເນາະ ແຕ່ລະຄົນຟັງໃຫ້ດີເນາະ ພິເສດ ເພາະວ່າເຮົາຕັດ 다 ໄປແລ້ວ ຖ້າຄຳນັ້ນມີສະຫຼະອືເນາະ ຄຳນັ້ນມີສະຫຼະອື ແມ່ນເຂົາຈະຕັດສະຫຼະອືຖິ້ມທຸກເທື່ອເນາະ ເຂົາຕັດສະຫຼະອືຖິ້ມ ແລ້ວບັດນີ້ເຂົາຈະຕື່ມຫຍັງເຂົ້າມາ? ບັດນີ້ຕື່ມ 아요 ຫຼື 어요? ເຮົາມາສັງເກດເບິ່ງໂຕທາງໜ້າສຸດພີ້ເນາະ ທາງໜ້າສຸດພີ້ ທາງໜ້າສຸດພີ້ເປັນສະຫຼະເຢ ດັ່ງນັ້ນເຮົາຕື່ມ 어요 ເຂົ້າມາເນາະ. ສະຫຼະອື່ນໆເດ້ເນາະ ເຮົາຕື່ມ 어요 ເຂົ້າມາ. ການຕື່ມ 아요 ມີພຽງແຕ່ສະຫຼະອາກັບສະຫຼະໂອເທົ່ານັ້ນເນາະ. ອາກັບໂອ ເຮົາຈຶ່ງຕື່ມ 아요 ເຂົ້າມາ. ສ່ວນສະຫຼະອື່ນໆແມ່ນໃຫ້ຕື່ມ 어요. ສະຫຼະອື່ນໆແມ່ນໃຫ້ຕື່ມ 어요. ຈື່ຫຼັກການໂຕນີ້ເນາະ ຈື່ຫຼັກການໂຕນີ້. ດັ່ງນັ້ນ 예쁘다 ຈຶ່ງເປັນ 예뻐요. ອະດີດນີ້ຈະເປັນຫຍັງ? ອະດີດ ອະດີດຈະເປັນຫຍັງ? ອະດີດ ແຂນເວົ້າວ່າ 예뻤어요. 예뻤어요. 예쁘다. 예뻤어요. 예뻤어요. ເນາະ, ຜົງຫວ່າງ 예뻤어요. ຈື່ມົວ 예뻤어요. ເສັງຊົງ 예뻐었어요. ຕ້ອງເປັນ 예뻤어요 ເນາະ, ເສັງຊົງ. ພວງ 예뻤어요. ຈິດຕະວັນ 예뻤어요. ຍັງອະນາຄົດເນາະ, ທົງວ່າ 예뻤어요. ອະນາຄົດໃຜຊິຕອບຖືກ? ໃຜຊິເປັນຄົນທຳອິດ? ໃຜຊິເປັນຄົນຕອບຖືກ? ອະນາຄົດຈະເປັນຫຍັງ? 예쁘다 ຈະຜັນໄປເປັນ ຜັນໄປເປັນຫຍັງ? 예쁘다. ຈິດຕະວັນຕອບຖືກເນາະ, 예쁠 거예요. ຈິດຕະວັນເປັນຄົນທຳອິດຕອບຖືກ. ກົດໃຈໃຫ້ຈິດຕະວັນເນາະ. ເສັງຊົງ 예쁠 거예요. 예쁠 거예요. ແຂນ 예쁠 거예요. 예쁠 거예요. 예쁘다 ຕ້ອງເປັນ 예쁠 거예요 ເນາະ, 예쁠 거예요. 예쁘다 예뻐요 ງາມເນາະ. 예뻤어요. 예쁠 거예요. ບາດນີ້ຄຳວ່າຫຼໍ່ 멋있다 ຈະຜັນໄປເປັນຫຍັງ? ປັດຈຸບັນເປັນຫຍັງ? ອະດີດ ອະນາຄົດ. 멋있다. ປັດຈຸບັນ ອະດີດ ອະນາຄົດ. 멋있어요. 멋있어요. ລູປີບໍ? 멋있어요. ທົງວ່າ 멋있어요. ເສັງຊົງ 멋있어요. ແຂນ 멋있어요. ຈິດຕະວັນ 멋있어요. ຜົງຫວ່າງ 멋있어요. ກໍລີ 멋있어요. ພວງ 멋있어요. ແຕ່ລະຄົນຕອບຖືກໝົດເລີຍເນາະ, ບໍ່ມີໃຜຜິດ. 있다 ເນາະ, ສະຫຼະອີ ເຮົາຕື່ມ 어요 ເຂົ້າມາເນາະ, 있 ເຮົາຕື່ມ 어요 ເຂົ້າມາ 멋있어요. ບາດນີ້ເປັນອະດີດເດ ຈະເປັນຫຍັງ? ຈາກ 어요 ເຮົາກໍຜັນມາໃສ່ 었어요 ແມ່ນບໍ່? ຈາກ 어요 ເຮົາຕື່ມ 었어요 ເຂົ້າມາ ຈະເປັນຫຍັງ? ຈະເປັນຫຍັງ? 멋있 ຫຍັງ? ອະດີດ. ເສັງຊົງ 멋있었어요. 멋있었어요. ແມ່ນແລ້ວເນາະ. ເສັງຊົງຕອບຖືກເນາະ. ປັດຈຸບັນເຮົາຕື່ມ 어요 ແລ້ວ, ອະດີດເຮົາຕ້ອງຕື່ມ 었어요 ເຂົ້າມາເນາະ. 멋있었어요. ອະນາຄົດເດ ຈະເປັນຫຍັງເນາະ? ຈິດຕະວັນ 멋있었어요. ກໍລີ 멋있었어요. ແຂນ 멋있었어요. ອະນາຄົດໃຜຊິເປັນຄົນທຳອິດ? ໃຜຊິເປັນຄົນທຳອິດທີ່ຕອບຖືກ? ໃຜຊິເປັນຄົນທຳອິດ? ອະນາຄົດຈະຜັນເປັນຫຍັງ? ແຂນຕອບວ່າ 멋있을 거예요. ຈິດຕະວັນ 멋있을 거예요. ແຂນຕອບຖືກເປັນຄົນທຳອິດເນາະ. ໃຜຕອບຖືກກົດໃຈໃຫ້ຕົວເອງ, ກົດໃຈຕົວເອງ. ໃຜຕອບຜິດ ກົດຫົວຂວັນຕົວເອງ ຫຼືວ່າກົດໂມໂຫຕົວເອງທີ່ຕອບຜິດ. 있다 ມັນມີຕົວສະກົດເດ້ເນາະ, ຕື່ມ 을 거예요 ເຂົ້າມາ. 멋있을 거예요 ເນາະ. 멋있다, 멋있어요 ຫຼໍ່ເນາະ, ປັດຈຸບັນ. 멋있었어요 ອະດີດ. 멋있을 거예요 ອະນາຄົດ. ໂອເຄ, ຄຳຕໍ່ມາ 키가 크다. ຄຳວ່າ 크다 ຜັນໄປເປັນຫຍັງແຕ່ລະຄົນ? 크다. 크다 ປັດຈຸບັນ, ອະດີດ, ອະນາຄົດ. 크다. ສະຫຼະອື ເຮົາຕັດສະຫຼະອືຖິ້ມ ເຮົາຈະຕື່ມຫຍັງເຂົ້າມາ? 아요 ຫຼື 어요? ກໍລີເວົ້າວ່າ ນອນແລ້ວເດີອາຈານ, ມື້ໜ້າຮຽນໃໝ່. ໂອ້ ນອນແລ້ວບໍ? ເດິກແລ້ວບໍນີ້? 10 ໂມງເຄິ່ງ. ຄິດວ່າໜ້າຈະສອນໄປລະດັບໜຶ່ງກ່ອນເນາະ, ຈົນກວ່າແຕ່ລະຄົນຕອບຖືກໝົດທຸກຂໍ້ເນາະ, ເຂົ້າໃຈໝົດກ່ອນແລ້ວຊິນອນ. 크다 ຜັນ ເສັງ 통화 커요. ຮັບເໝົາເພດານ 23 커요. ຕ້ອງໄດ້ຂຽນຕິດກັນເນາະ ບໍ່ໃຫ້ຍາວ່າງເນາະ ຄຳວ່າ 커 ກັບ 요 ເນາະ. 생선 키가 커요. ເວລາຂຽນເນາະ 키가 ຍະວ່າງເນາະ ແລ້ວຈຶ່ງ 커요. ຂຽນຖືກເນາະ 키가 커요. 키가 크다 ເນາະ ຜັນໄປເປັນ 커요 ເນາະ. ສຳລັບສະຫຼະອືເນາະ 크다 ເຮົາຕັດ 다 ອອກແລ້ວ ສະຫຼະອືເຮົາຕັດຖິ້ມເດ້ເນາະ. ບາດນີ້ເຮົາຕື່ມ 어요 ເນາະ. ສະຫຼະອື່ນໆແມ່ນໃຫ້ຕື່ມ 어요 ເດ້ເນາະ ຍັງຈື່ບໍ່ຫຼັກການເນາະ. 크다 ຜັນໄປເປັນ 커요. ອະດີດເດ້ ຈະເປັນຫຍັງອະດີດ? ອະດີດ ຢອງຢອງ ເວົ້າວ່າ 커요, 컸어요, 클 거예요. 클 거예요. ຕອບຖືກໝົດເລີຍ ຢອງຢອງເນາະ ຢອງຢອງຕອບຖືກໝົດ. ຈື່ໝົວ 키가 컸어요. ເປັນ 컸어요 ເນາະ 컸어요. ແຂນ 클 거예요. 키가 커요. 생선 키가 커예요. 키가 커예요 ບໍ? ພວງເນາະ. ຄຳຕອບຄື 크다 ເນາະ 커요 ປັດຈຸບັນ ອະດີດຕ້ອງເປັນ 컸어요. 컸어요 ເນາະ ອະດີດ 컸어요. ອະນາຄົດເດ້ ຄຳວ່າ 크 ບໍ່ມີຕົວສະກົດ ດັ່ງນັ້ນເຮົາຕື່ມ 리을 거예요 ເຂົ້າມາເນາະ 클 거예요. 클 거예요. ໂຕນີ້ຄືມີຫຼາຍຄົນຕອບຜິດຢູ່ ແຕ່ກໍມີຫຼາຍຄົນຕອບຖືກ. ໃຜຕອບຜິດຫົວຂ້ອນຕົວເອງເນາະ ໃຜຕອບຜິດຫົວຂ້ອນຕົວເອງ ຫຼືວ່າກົດໃຈໃຫ້ກຳລັງໃຈຕົວເອງ. ເນາະ ບາດນີ້ຄຳວ່າຕ່ຳເນາະ 키가 작다. ຄຳວ່າ 작다 ເດ້ ຜັນໄປເປັນຫຍັງ? ປັດຈຸບັນ ອະດີດ ອະນາຄົດ. ເກົາຫຼີເວົ້າວ່າ 선생님 잘 자요. 잘 자요 ເນາະ 잘 자요. ບາງທີມື້ອື່ນ ເບິ່ງຕົວຈິງເນາະ ເບິ່ງສະພາບອາກາດ ແລ້ວກໍເບິ່ງວ່າ ຖ້າບໍ່ຫຍຸ້ງວຽກແມ່ນຫຍັງກໍຊິມາໄລຟ໌ສົດເນາະ ຈະຊອກຂໍ້ສອບມາຕິວໃຫ້ເນາະ. ແຕ່ວ່າມື້ນີ້ມາຝຶກຜັນກັນກ່ອນເນາະ. ມີຫຼາຍຄົນແຊັດມາໃຫ້ມາຜັນໂຕນີ້ໃຫ້ ກໍເລີຍມາຜັນໂຕນີ້ໃຫ້ເນາະ. 통화 자나요. ພິມຜິດບໍ່ນີ້? 자나요. ພິມຜິດເນາະ. 생선 키가 작아요. ຖືກຕ້ອງເນາະ 생선 ເນາະ 키가 작아요. ລູພີເວົ້າວ່າ 키가 작나요. 작나요 ບໍ? 키가 작아요. 통화 ພວງ 작아요. ແຂນ 작아요. ຮາເມົາກໍ ຮາເມົາເພດານ 23 ວ່າ ມື້ໃດອາຈານຊິບິນ? ຄິດຕາມເດົາ ອັນນີ້ບໍ່ຮູ້ມື້ບິນເທື່ອເນາະ ແຕ່ວ່າຕາມເດົາຄິດວ່າໜ້າຈະເປັນເດືອນໜ້າເນາະ ຕາມເດົາ ເພາະວ່າວີຊາອອກເດືອນນີ້ ເດືອນໜ້າໜ້າຈະໄດ້ບິນ ຄິດວ່າແບບນັ້ນເນາະ. 작다 ຜັນໄປເປັນ 작 ມີສະຫຼະອາ ເຮົາຕື່ມ 아요 ເຂົ້າມາເນາະ 작아요. ອະດີດເດ້ ຈາກ 아요 ເຮົາຕ້ອງຕື່ມຫຍັງ? ປັດຈຸບັນເຮົາຕື່ມ 아요 ອະດີດເຮົາຕ້ອງຕື່ມ 았어요 ເຂົ້າມາເນາະ. ປັດຈຸບັນເຮົາຕື່ມ 아요 ເດ້ ອະດີດເຮົາຕື່ມ 았어요 ເຂົ້າມາ 잦았어요. ອະນາຄົດເດ້ ຈະເປັນຫຍັງ? ອະນາຄົດ ຢອງຢອງເວົ້າວ່າ 키가 작아요. 키가 작았어요. 키가 작을 거예요. ຖືກໝົດເລີຍເນາະ ຢອງຢອງ. ຮູ້ສຶກວ່າຢອງຢອງຕອບຖືກ ຕອບຖືກເລື້ອຍໆຢູ່ເນາະ. 작다 ຕ້ອງເປັນ 작을 거예요 ເນາະ 거예요. 찾다 ຜັນໄປເປັນ 찾아요 ປັດຈຸບັນ, 찾았어요 ອະດີດ, 찾을 거예요 ອະນາຄົດ. ໂອເຄເນາະ ໂຕນີ້ ໄປຕໍ່ ຄຳວ່າຫຸ່ນດີ 날씬하다 ມັນມາໃນຮູບແບບ 하다 ອີກແລ້ວ ເຮົາຫາກໍເຮັດໄປວາງກ່ອນ. ປັດຈຸບັນເດ ອະດີດ ອະນາຄົດ. 통화 찾을 거예요 ບໍ່ແມ່ນ 찾을 ເນາະ 찾을 ເນາະ 찾을 거예요 ເຮົາເອົາ 을 거예요 ເຂົ້າມາ. 날씬하다 ປັດຈຸບັນເປັນຫຍັງ? ອະດີດ ອະນາຄົດ. ຮູບແບບ 하다 ຕ້ອງເປັນ 해요 ແມ່ນບໍ່? 통화 날씬해요 ຈິດດາວັນ 날씬해요 ເນາະ 하다 ຜັນໄປເປັນ 해요. ອັນນີ້ແຕ່ລະຄົນໄດ້ແລ້ວເນາະ. ອະດີດເດ ຈະເປັນຫຍັງ? ອະດີດເປັນຫຍັງ? ຢູພີເວົ້າວ່າ 해요, 했어요, 할 거예요. ເສັງຊົງ 해요, 해왔어요, 할 거예요. ຍັງບໍ່ຖືກເທື່ອເນາະ ຍັງບໍ່ຖືກເທື່ອ. ອະດີດຕ້ອງເປັນຫຍັງ? ອະດີດຕ້ອງເປັນ ຍັງບໍ່ມີຄົນຕອບຖືກເທື່ອ ອະດີດ. ຈິດດາວັນ 날씬했요. ຮັບເໝົາເພດານ 23 했어요 ຕ້ອງໄດ້ຂຽນຕິດກັນເນາະ ຕ້ອງໄດ້ຂຽນຕິດກັນ 했어요. 통화 날씬했어요. ແຂນ 날씬했어요. 날씬할 거예요 ເນາະ. ແຂນຕອບຖືກໝົດເລີຍ. 날씬해요, 날씬 ຈາກ 해요 ຕ້ອງເປັນ 했어요 ເນາະ. ອະນາຄົດເດ ອະນາຄົດເປັນ 날씬할 거예요. 날씬할 거예요 ເນາະ. ຢອງຢອງ 날씬해요, 날씬했어요, 날씬할 거예요. ຖືກຕ້ອງເນາະ. ເສັງຊົງ 할 거예요. 날씬 ໃຜຕອບຖືກເນາະ ກົດໃຈໃຫ້ຕົວເອງ, ໃຜຕອບຜິດ ກົດຫົວຂວັນຕົວເອງເນາະ, ກົດຫົວຂວັນເຈົ້າຂອງ. ຕໍ່ມາ 뚱뚱하다 ເດ ອັນດຽວກັນເນາະ ຮູບແບບ 하다. ດັ່ງນັ້ນຈະເປັນຫຍັງ? ພິມກັນມາ. 하다 ຕ້ອງເປັນ 뚱뚱 뚱뚱 ຫຍັງ? 뚱뚱하다 ຕ້ອງເປັນ 뚱뚱 뚱뚱 ອັນໃດ? 뚱뚱 뚱뚱해요 ເນາະ. ອະດີດເດ ຈະເປັນຫຍັງ? ອະດີດກໍຄືກັນເນາະ. ຈາກ 해요 ປັດຈຸບັນເຮົາຕ້ອງຕື່ມຫຍັງເຂົ້າມາ? 뚱뚱 뚱뚱했어요. ລູປີບໍ? ຕອບຖືກໝົດເນາະ. ເຮົາຕື່ມ 해요 ຕື່ມ 했어요 ແລ້ວກໍເປັນ 할 거예요. ແມ່ນແລ້ວເນາະ. 뚱뚱했어요. ແລ້ວກໍ 뚱뚱할 거예요. ເນາະ 뚱뚱할 거예요. ໃຫ້ແຕ່ລະຄົນບັນທຶກເອົາໄວ້ເລີຍເນາະ. ຮູບແບບມັນ ຖ້າມັນເປັນ 하다 ເນາະ ຮູບແບບມັນເປັນ 하다 ຄຳລົງທ້າຍມັນເປັນ 하다 ເວລາຜັນປັດຈຸບັນຈະເປັນ 해요 해요 ເນາະ. 날씬하다 날씬해요. 뚱뚱하다 뚱뚱해요. ແລະ ຖ້າອະດີດມັນຕ້ອງເປັນ 했어요 ເນາະ 했어요. 날씬했어요. 뚱뚱했어요. ອະນາຄົດເດຈະເປັນ 할 거예요. 할 거예요 ເນາະ. 날씬할 거예요. 뚱뚱할 거예요. ອັນນີ້ຮູບແບບ 하다 ເນາະ. ໄປຕໍ່ 재미있다 ຜັນໄປເປັນຫຍັງ? 재미있다 ປັດຈຸບັນ ອະດີດ ອະນາຄົດ. ດົວວ່າງບໍ່? ດົວວ່າງ ໄທເວົ້າວ່ານອນແລ້ວນະ ນອນແລ້ວບໍ່? ພາກັນນອນແລ້ວບໍ່? ຄິດວ່າຊິສອນຕື່ມເນາະ ຈັກໜ່ອຍເນາະ ຈຶ່ງຊິນອນເນາະ. ຖ້າມີຄົນເຂົ້າໃຈກໍເນາະ ເຂົ້າໃຈດີແລ້ວຊິພັກຜ່ອນ. 있다 ຜັນໄປເປັນຫຍັງ? ເຮົາຜັນແຕ່ທາງທ້າຍກໍໄດ້ ຄັນພິມຍາວເນາະ. 있다 ໃນທີ່ນີ້ ກ່ອນໜ້ານີ້ເຮົາຮຽນແລ້ວ. 재미있다 ເປັນຫຍັງນີ້? 재미있 ທົ່ງວ່າວ່າ 있어요. 생선 재미있어요. ເຮົາຕື່ມ 있어요 ເຂົ້າມາເນາະ. 재미있다 ຜັນໄປເປັນ 재미 ຄຳວ່າ 있 ມີສະຫຼະອີເດ້ເນາະ ເຮົາຕື່ມ 어요 ເຂົ້າມາ ກາຍເປັນ 재미있어요 ເນາະ 있어요. ບາດນີ້ ອະດີດເດ ຈະເປັນຫຍັງ? ຈາກການຕື່ມ 어요 ເຮົາຕ້ອງຕື່ມຫຍັງ? ຕື່ມ 었어요 ເຂົ້າມາ ຈະກາຍເປັນຫຍັງ? ອະດີດ 재미있 ປ່ຽນຈາກ 어요 ປ່ຽນຈາກ 어요 ຂ້າງເທິງ ເຮົາຕື່ມ 었어요 ເຂົ້າມາ ເຮົາຕື່ມ 었어요 ເຂົ້າມາເປັນແບບນີ້ເນາະ ເຮົາຕື່ມ 었어요 ເຂົ້າມາ. 재미있어요 ປັດຈຸບັນ 재미있었어요. 재미있었어요 ອະດີດ. ອະນາຄົດເດ ຈະເປັນຫຍັງ? ອະນາຄົດ ລູພີເນາະ ຕອບຖືກໝົດເລີຍເນາະ. 있어요 있어요 ບໍ່ຖືກໃນຮູບແບບອະດີດເນາະ. 있을 거예요 ທົ່ງວ່າ 있었어요 ແຂນ 있을 거예요. 생선 있을 거예요. 재미있 ຄຳວ່າ 있 ມີຕົວສະກົດ ເຮົາຕື່ມ 을 거예요 ເຂົ້າມາເນາະ. 재미있을 거예요. ປັດຈຸບັນເຮົາຕື່ມ 어요 ເຂົ້າມາເນາະ 있 ມັນມີສະຫຼະ 어 ເຮົາຕື່ມ 어요 ເຂົ້າມາ. ອະດີດເນາະ ເຮົາຕື່ມ 었어요 ເຂົ້າມາ. ອະນາຄົດ ເນື່ອງຈາກມັນມີຕົວສະກົດ ເຮົາຕື່ມ 을 거예요 ເຂົ້າມາເນາະ. ແບບນີ້ເນາະ ແບບນີ້. ໂອເຄ ມາຊ້ຳຕື່ມອີກຄຳສຸດທ້າຍ ຄຳນີ້ ໃຜຊິເຮັດຖືກ? ເອົາ ຊ້ຳຄຳນີ້ຊະເນາະ. ຫຼາຍຄົນຂໍໄປນອນແລ້ວ ຫຼາຍຄົນຂໍໄປນອນແລ້ວ. ຕອບຂໍ້ນີ້ແລ້ວນອນ. ໃຜຊິຕອບຖືກໝົດ? ໃຜຊິຕອບຖືກໝົດ? ອະດີດ ປັດຈຸບັນ ອະນາຄົດ. ໃຜຊິຕອບຖືກໝົດ? ເປັນອັນດັບທຳອິດ ໃຜຊິໄວກວ່າໝູ່? ໃຜຊິໄວກວ່າໝູ່? ທົ່ງວ່າເວົ້າວ່າ 해요. 똑똑하다 ຕ້ອງເປັນ 똑똑 똑똑해요. 똑똑해요. ອະດີດເດ ຈະເປັນຫຍັງ? ອະດີດ ອະດີດຈະເປັນຫຍັງ? ອະດີດຕ້ອງເປັນ 했어요 ແມ່ນບໍ່? 생선했어요. 할 거예요. 했어요. 할 거예요. ລູພີເນາະ 해요. 했어요. 할 거예요. ແຂນ 똑똑했어요. ຈາກ 해요 ເນາະ ຕ້ອງເປັນ 했어요. 똑똑했어요. 똑똑했어요 ເນາະ ແລ້ວກະ 똑똑했어요 ແລ້ວກະໂຕອະນາຄົດເນາະ ຕ້ອງເປັນ 똑똑할 거예요. 똑똑할 거예요. 똑똑할 거예요 ເນາະ. ໂອເຄ ຂອບໃຈທຸກຄົນເນາະ ທີ່ເຂົ້າມາກົດໄລ ກົດໃຈ ແລ້ວກະຄອມເມັນເນາະ ມາຮຽນຮູ້ນຳກັນເນາະ. ສຳລັບມື້ນີ້ຊິປະມານນີ້ເນາະ ໄວ້ເປັນມື້ອື່ນເນາະ ໄວ້ເປັນມື້ອື່ນແລ້ວຊິເອົາຂໍ້ສອບມາເນາະ ບໍ່ແມ່ນຂໍ້ສອບກໍຊິເອົາຢ່າງອື່ນເນາະ ມາສອນໃຫ້ເນາະ ໃນມື້ອື່ນເນາະ. ສຳລັບມື້ນີ້ແຕ່ລະຄົນຝັນດີເນາະ ຝັນດີ 잘 자요. 안녕히 주무세요. 내일 ບາງທີເນາະ 또 만나요 ເນາະ ບາງທີມື້ອື່ນໜ້າຈະໄດ້ເນາະ ມາໄລ່. ທົ່ງວ່າຢາກໃຫ້ອາຈານມາສອນທຸກມື້ ແມ່ນຢາກສອນທຸກມື້ເນາະ. ບັນຫາທີໜຶ່ງເວົ້າເລື່ອງເວລາ, ບັນຫາທີສອງເວົ້າເລື່ອງສະພາບອາກາດເນາະ, ມື້ໃດອາກາດບໍ່ດີແລ້ວສັນຍານມັນບໍ່ອຳນວຍຫັ້ນນະເນາະ. ໂອເຄ ໄວ້ເປັນມື້ອື່ນ ຫຼືວ່າແນວໃດເນາະ ແລ້ວຊິມາແຈ້ງຄືນເນາະ. ແລ້ວພົບກັນໃໝ່ໃນມື້ໜ້າເນາະ. ໂອເຄ.